ສະບາຍດີ, ມື້ນີ້ຈະມາແນະນຳການອັນນັ້ນເນາະ, ການປ່ຽນຮູບໂປຣໄຟລ໌ ແລະ ຮູບພື້ນຫຼັງໃນເພຈຄິວຄິວ ຄືໂຕນີ້ເນາະ ທີ່ຮູບເກົ່ານີ້ ມັນປີ້ນຫົວຢູ່ ກໍຢາກປ່ຽນຮູບກໍກົດຮູບກ້ອງເລີຍເນາະ ບາດນີ້ ກົດຮູບກ້ອງ ແລ້ວກໍເຂົ້າໄປເລືອກໄຟລ໌. ໃສ່ຮູບນີ້ເນາະ ແລ້ວກົດອັບໂຫຼດ. ໂອເຄ ສ່ວນຮູບໂຕລຸ່ມນີ້ເນາະ ຮູບໂປຣໄຟລ໌ນີ້ ມາກົດບ່ອນນີ້ ມາກົດຄຳວ່າ My Profile ນີ້ ມາກົດຂ້າງໆ My Profile ນີ້ ໂຕນີ້ເນາະ ກົດໂຕນີ້ ແລ້ວມັນຈະໃຫ້ເຮົາເລືອກໄຟລ໌ອີກຄືເກົ່າ. ເອີຍ ໂຕນີ້ແຫຼະເນາະ ກົດອັບໂຫຼດໄປເລີຍ. ໂອເຄ ມື້ນີ້ກໍຈະມາແນະນຳຢ່າງດຽວນີ້ເນາະ. ຂອບໃຈທີ່ຕິດຕາມ. ຖ້າສົນໃຈການເຮັດທຸລະກິດກໍສອບຖາມໄດ້ເລີຍເນາະ. ຈະຝາກເບີຕິດຕໍ່ໄວ້ດ້ານລ່າງ. ໂອເຄ.